ກັບສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນ. ມາ ເອົາເບິ່ງບາດນີ້ຂຶ້ນ ລົງມາ ເບິ່ງດູ. ໂອ້ຍ ພີ່ນ້ອງ ມາເບິ່ງນຳຂ້ອຍດູຄວາມຂີ້ດື້ນີ້. ຂີ້ດື້ແທ້ຂີ້ດື້ວ່າ ເອົາ ກິນນົມໄດ້ ແຕ່ວ່າບໍ່ທັນໄດ້ເຢັນເດ້ພີ່ນ້ອງ ບໍ່ທັນໄດ້ເຢັນ. ໂອ້ຍ ຊົງນົມ ພີ່ນ້ອງ ມາເບິ່ງອັນທົ່ງນາຂ້ອຍພີ່ນ້ອງ ບ່ອນນະ ຫວ່ານເຂົ້າ ຍັງບໍ່ທັນໄດ້ອອກ ແຕ່ວ່າອັນນີ້ກໍດື້ແຮງເດ້ພີ່ນ້ອງ ດຽວນີ້. ເບິ່ງເດ້ ເບິ່ງນົມກ່ອນ ມັນອັນນີ້ຢູ່ບໍ່ ມັນອັນເປັນຕາກິນໄດ້ຢູ່ບໍ່ນີ້? ເບິ່ງພີ່ນ້ອງ ອັນເປັນຕາກິນໄດ້ບໍ່? ມັນຍັງຮ້ອນເດ້ ເຂົາວ່ານີ້. ກິນລອງດູ ນີ້ ເຊັດບາດນີ້ ຮ້ອນຫຼືບໍ່ຮ້ອນ ຮ້ອນຫຼືບໍ່ຮ້ອນ? ຊິຍາດກັນ ຫິວແຮງ ເຊັດ ເຊັດ ເຊັດ. ເອົ້າ ໂອ້ຍ ຖ້າກິນນົມເພິ່ນ ມີເຕົ້ານົມອັນດຽວພີ່ນ້ອງ. ໂອ້ຍ ເອົາບາດນີ້ ເອົາ ມື້ໃດສະໝັກເດີບາດນີ້ ສະໝັກ. ເອົາ ຄືຊິອີ່ມ ເອົາ ຍັງບໍ່ອີ່ມຢູ່ ຍັງບໍ່ອີ່ມຢູ່. ເອົາ ກິນໃຫ້ມັນອີ່ມກ່ອນ. ອັນນີ້ຄືນ້ອງນຳໂຊກ ເອົາ ໃຫ້ນ້ອງນຳໂຊກກິນກ່ອນ. ເອົາ ພໍລະ ເອົານ້ອງປັງໆ ອະ. ໂອ້ຍ ຈັກເຢັນຈັກຮ້ອນບຸນີ້. ຍັງຮ້ອນເຕີບ ຍັງອຸ່ນເຕີບຢູ່ເດີພີ່ນ້ອງ. ກິນເກັ່ງແທ້ເກັ່ງວ່າ ເບິ່ງດູ ຊິໝົດອີກເດ້ ຊິອີ່ມບໍ່ນໍ ຊິບໍ່ໄດ້ໄປສົ່ງໃໝ່ບໍ່ນີ້. ສະໝັກເດີບາດນີ້ ກິນແລ້ວກໍດີ. ເປັນແນວໃດ ຍັງບໍ່ອີ່ມ ຍັງບໍ່ອີ່ມຢູ່ເດີພີ່ນ້ອງ ຍັງບໍ່ອີ່ມ. ໂອ້ ດື້ ດື້ເດ້ນີ້ ເວລານອນກໍ ໂອ້ຍ ຖ້າປ່ອຍນີ້ພີ່ນ້ອງ ມັນຫຍຸມຫົວຂ້ອຍ ບໍ່ໄດ້ໄປທາງໃດແຫຼະ ຫຍຸມຫົວເຈົ້າຂອງນີ້ແຫຼະ. ດື້ແທ້ດື້ວ່າ ອັນເລັບເພິ່ນນະ ແຕ່ວ່າບໍ່ໄດ້ຕັດເລັບໃຫ້ເພິ່ນເດ້ພີ່ນ້ອງ ຢ້ານເພິ່ນນັ້ນຂຶ້ນຕົ້ນໄມ້ບໍ່ໄດ້ ກໍເລີຍບໍ່ໄດ້ຕັດເລັບໃຫ້ເພິ່ນ. ພໍແລ້ວ ປ້າ ກິນແທ້ກິນວ່າ. ມື້ເວັນນີ້ຂ້ອຍກໍໃຫ້ກິນເດ້ ສາມເທື່ອ ສາມເທື່ອ ສີ່ເທື່ອພຸ້ນ. ໂອ້ຍ ໝົດຄັກໆ. ເອົາ ເອົານ້ອງປັງໆ ເຂົາຊິໄດ້ກິນບໍ່ບາດນີ້? ເອົາ ປັງໆ ເອົາເລັວ ອີ່ມແລ້ວບໍ່? ໂອ້ຍ ຄືຊິອີ່ມແລ້ວ. ອ່ະ ນຳໂຊກ ເອົາໃໝ່ ເອົາໃໝ່. ອັນໂຕນີ້ນີ້ ເວລາຕື່ນແລ້ວ ຢາກແລ່ນເດີພີ່ນ້ອງ ຢາກແລ່ນປົບເຂົ້າປ່າ. ເອົາ ພັກຜ່ອນກ່ອນ ພັກຜ່ອນກ່ອນ ພັກຜ່ອນກ່ອນ. ເບິ່ງ ເບິ່ງດູ ໃຫ້ເພິ່ນເລາະ ເພິ່ນບໍ່ໄດ້ອອກມາເລາະທົ່ງນາດົນ. ນີ້ເຫັນບໍ່ ເວລາເພິ່ນເລາະ ເພິ່ນກະຊິດັງ ເພິ່ນກະຊິຈຸບໆໄປຈັ່ງຊີ້ແຫຼະພີ່ນ້ອງ. ວິທີຫາກິນຂອງເພິ່ນເດ້ນີ້ ກາເບິ່ງ ນັ້ນ ໝາຂ້ອຍກະລະວັງຕັ້ງແຕ່ໝານີ້ແຫຼະພີ່ນ້ອງ ຈອບຊິຄົບ. ແຕ່ວ່າມັນກະລຶ້ງແລ້ວລະ ຊິລຶ້ງໆແລ້ວ ເພາະວ່າຂ້ອຍເອົາມາປ່ອຍຢູ່ເລື້ອຍ ມັນກະລຶ້ງ. ກິນນົມອີ່ມອຶກໆ ຈັກໜ້ອຍກໍຢາກອີກແລ້ວ ໃນບັດຊິນອນ ຂ້ອຍກໍໃຫ້ກິນອີກເທື່ອໜຶ່ງ. ອາບນ້ຳໃຫ້ທຸກມື້ ທຸກມື້ເດີພີ່ນ້ອງ ອາບນ້ຳໃຫ້ນ້ອງທຸກວັນ. ໂອ້ຍ ຢ່າມາສອດໝານ້ອຍ. ເບິ່ງກໍເປັນຕາແພງເດີພີ່ນ້ອງ ກໍມີອັນຫຼາຍຄົນຖາມຊື່ຂ້ອຍນະ ແ ຕ່ຂ້ອຍຂາຍບໍ່ໄດ້ດອກພີ່ນ້ອງ ຂ້ອຍກໍແພງ ຂ້ອຍລ້ຽງແລ້ວຂ້ອຍກໍແພງໄດ໋ ຂ້ອຍກໍຂາຍບໍ່ໄດ້ເນາະ. ຜູ້ໃດຊິບໍ່ແພງ ເບິ່ງດູພີ່ນ້ອງ ໄປນະ ເບິ່ງ ໝາກໍຢາກຄົບ ຫຼືວ່າຢາກຫຍອກບໍ່ນີ້. ຄັນອັນໄປໂຄກກະ ມັນຊິບໍ່ໄດ້ ອັນໝາຂ້ອຍຊິບໍ່ໄດ້ເຫັນນຳອັນຈັ່ງຊີ້ແຫຼະພີ່ນ້ອງ ເພາະວ່າຂ້ອຍຫ້າມມັນເດ້. ອັນຕອນນີ້ຂ້ອຍຫ້າມມັນແລ້ວ ບັດມັນໄປເຫັນຢູ່ໂຄກ ມັນກໍຊິບໍ່ໄລ່ແລ້ວບັດນີ້. ເບິ່ງ ມັນຊິເອົານົມໄປກິນນະ. ອ່ະ ກິນຕໍ່ ກິນຕໍ່. ເອົາ ອ່ະ ກິນດູ. ອັນແລ່ນຫັນເດີ ບໍ່ວ່າຊິບໍ່ແລ່ນເດີພີ່ນ້ອງ. ອັນນີ້ຫາ ແລ່ນຫັນໄດ໋ນີ້ ຖ້າຕັ້ງແລ່ນນີ້ ໄລ່ກໍບໍ່ຢາກທັນພຸ້ນແຫຼະ. ເວລາມື້ນັ້ນຂ້ອຍໄປຈັບໄກ່ ແລ້ວກະໄກ່ຮ້ອງ ອັນເພິ່ນນີ້ ໄກ່ຮ້ອງແລ້ວກໍຕື່ນ ບາດນີ້ຫາ ແລ່ນເຂົ້າປ່າປານໜູແລ່ນ. ໂອ້ຍ ຂ້ອຍແລ່ນໄປນຳເອົາ ບາດນີ້ມັນຕົກໃຈນະພີ່ນ້ອງ ຕົກໃຈແລ້ວກະບາດນີ້ມາຄາງໃສ່ຂ້ອຍໄດ໋ ຄາງຮືໆໃສ່ນະພີ່ນ້ອງ. ເບິ່ງດູ ອັນຝົນບໍ່ໄດ້ຕົກເດີ ແຕ່ຂ້ອຍຫວ່ານເຂົ້າ ສັງເກດເບິ່ງພີ່ນ້ອງ ນີ້ດິນນີ້ ດິນທີ່ຂ້ອຍຫວ່ານເຂົ້າ. ແຕ່ວ່າອັນບ່ອນອອກແດ່ກໍມີຢູ່ດອກເຂົ້າ ແຕ່ສ່ວນຫຼາຍມັນບໍ່ອອກ ນີ້ມັນເປັນດິນນີ້ພີ່ນ້ອງ ມັນແຫ້ງ. ເອີ ມັນຊິໄດ້ເກີດບໍ່ເຂົ້າ ເຂົ້າບັດນີ້ພຸ້ນ ແຖວນັ້ນຂ້ອຍກໍຫວ່ານໝົດແລ້ວລະ ຄ່ຳແລ້ວພີ່ນ້ອງ ຕາເວັນຕົກດິນແລ້ວເດ້ ຖ້າເພິ່ນຍ່ຽວເດ້ນີ້. ນີ້ເພິ່ນຊິນັ່ງ ນັ່ງຈົກໂຄ ນີ້ເພິ່ນຍ່ຽວ ຊິນັ່ງ. ໂອ້ ຕົວນັ້ນເລາະໄປພຸ້ນລະ ເລາະໄປຮອດພຸ້ນລະ. ອ່ະ ກິນນົມ ຍັງບໍ່ອີ່ມຄັກ. ມາພີ້ ນ້ຳໂຊກ ມາພີ້ ນ້ຳໂຊກ ນ້ຳໂຊກ ມາເລັວ. ອັນນີ້ຄືນ້ອງປັງປັງ ນ້ອງປັງປັງນີ້ຈະເປັນໂຕແມ່ເດີພີ່ນ້ອງ. ນັ້ນເຫັນບໍ່ ຕື່ນ. ອັນນັ້ນ ທີແລກຂ້ອຍກໍຊື່ອັນ ຊື່ປັງປັງ ແລ້ວພໍດີອັນ ພີ່ນ້ອງເພິ່ນວ່າຢາກໃຫ້ປ່ຽນຊື່ໂຕຜູ້ນັ້ນເປັນນ້ອງນ້ຳໂຊກ ແລ້ວກະຄືຂ້ອຍກະປ່ຽນໂຕຜູ້ນະເປັນນ້ອງນ້ຳໂຊກ ແລ້ວກະເອົາໂຕແມ່ມາເປັນນ້ອງປັງປັງ ມາປ່ຽນຊື່ໃໝ່ນະ ເນາະພີ່ນ້ອງເນາະ. ຮູ້ເດ້ພີ່ນ້ອງ ອັນແຂ້ວນີ້ໂປ່ງໆ ບໍ່ທັນໄດ້ອັນຍາວປານໃດ ແລ້ວກະອັນມັກກັດ ກັດກະບໍ່ໄດ້ກັດອັນນັ້ນດອກ ກັດເຮົານະ ກັດຄ່ອຍໆເຄື່ອນ ມັນກະຮູ້ຈັກວ່າເຮົາຊິເຈັບນະພີ່ນ້ອງ. ນີ້ເລາະມາຫາກັນລະ ກະບໍ່ໄດ້ໄປໃສດອກ ຖ້າວ່າອັນເຮົາບໍ່ໄປທາງໃດຫັ້ນນະພີ່ນ້ອງ. ຖ້າວ່າເຮົານັ່ງຢູ່ຊື່ໆ ມັນກະເລາະ ເລາະ ແລ້ວກະຊິມາຫາເຮົາຄືເກົ່າ ກະຄືບໍ່ໄດ້ໄປທາງໃດ ກະຄືມັນຮູ້ນະພີ່ນ້ອງ. ແບບວ່າເບິ່ງ ນີ້ເຫັນບໍ່ ເປັນຕາແພງບໍ່? ເບິ່ງ ອັນເວລາອັນຫິວນົມນີ້ກະ ໂອ້ຍ ແບບຢາກຮ້າຍເຮົາໄດ໋ພີ່ນ້ອງ ຖ້າເຮົາອັນຊົງນົມໃຫ້ກິນບໍ່ທັນນີ້. ເບິ່ງດູນີ້ ເບິ່ງ ຕະມະຕະແມະ ຕະມະຕະແມະ ພີ່ນ້ອງ ຕະມະຕະແມະຢູ່. ຂ້ອຍກໍແພງໆເດີພີ່ນ້ອງ. ພີ່ນ້ອງບາງຄົນກໍວ່າ ຢາກຂາຍມັນເດີ ເອົາໄວ້ ແຕ່ແພງມັນ ຂ້ອຍບໍ່ໄດ້ຂາຍດອກພີ່ນ້ອງ. ກະຄືສອງໂຕນີ້ຂ້ອຍກະຈະລ້ຽງໄວ້ໃຫ້ມັນ ຖ້າເປັນໄປໄດ້ກະໃຫ້ມັນອອກແມ່ແຜ່ພັນຫັ້ນນະພີ່ນ້ອງ. ກະຄືຂ້ອຍຈະບໍ່ໄດ້ຂາຍມັນນະ ກໍຈະລ້ຽງໄວ້ ອັນເພາະວ່າເຮົາລ້ຽງແລ້ວເຮົາກະແພງ ແບບໜ້າຮັກ ໜ້າຮັກ. ເບິ່ງເດີພີ່ນ້ອງ ໄຕ່ຂຶ້ນຫຼັງຂ້ອຍເດີ. ອັນສ່ວນຫຼາຍກະຊິຫຍຸມຫົວເດີພີ່ນ້ອງເດີ ສ່ວນຫຼາຍກະຊິຂຶ້ນຫຍຸມຫົວນີ້ກະ ຖ້າວ່າເຫັນບໍ່ ແຕ່ວ່າເຮົານອນຍາມຄືນນະ ເຂົາປ່ອຍແລ້ວກະຫຍຸມຫົວເຮົານະພີ່ນ້ອງ. ເບິ່ງໃສ່ໂຕໜຶ່ງ ນີ້ ຊັ້ນລະ ອັນຢ້ານຕົກກະຢ້ານຕົກ ຢ້ານຕົກເດ້ ອັນຖ້າເຮົາຂຶ້ນສູງໆ. ອັນແຕ່ວ່າເລີ່ມຂຶ້ນຕົ້ນໄມ້ ຂ້ອຍເອົາຂຶ້ນຕົ້ນໄມ້ ລົງມາ ເບິ່ງ ຢູ່ໃສລະບັດ ຈັບດີດີເດີພີ່ນ້ອງເດີ ເບິ່ງນະ. ເອີ ນີ້ ໂອ້ໂຫ ເບິ່ງ ລົງມາ ລົງມາທັງສອງນີ້ ລົງມາ. ຕາແພງນະ ແຕ່ວ່າມັນກະຄືວ່ານານໃຫຍ່ແດ່ເນາະພີ່ນ້ອງເນາະ. ໝົດນົມໄປສາມຖົງ ຖົງໜຶ່ງ 80 ພັນກີບ ກໍຖົງ 100 ກວ່າບາດ. ນັ້ນ ຍັງຢາກອີກເດ້ຫະ. ແຕ່ວ່າໃຫ້ກິນນົມນີ້ງ່າຍໆເດ້ພີ່ນ້ອງ ບໍ່ໄດ້ຍາກຈັກເມັດ. ຍາມຫິວກໍແນວນີ້ລະ ນີ້ ຖ້າມັນຫິວມັນຊິມາດູດແບບນີ້ນະ ຖ້າວ່າຫິວນະ. ຖືກຂີ້ດິນບໍ່ລູກ? ມາ ອ່ະ ດູດເອົາແມ່ນລະ ດູດເລັວໆ ຊິຄາບຫຼິ້ນຊື່ໆເດ້ອັນນີ້ຫະ. ເອົາ ຄາບໄປ ຊິຄາບໄປໃສລະບາດນີ້? ເອົາ ເຫ່ຍອອກໝົດ. ມາ ເບິ່ງຊິຈັບໃຫ້ກິນ. ຈະອັນ ເວລາເຮົາປ່ອຍໄປນີ້ເດ້ ເບິ່ງ ສັງເກດເບິ່ງ ເວລາຈະມັນຫາອີ່ຫຍັງລະ ມັນອັນ ເອົາດັງຈຸບຈຸບ. ໂອ້ ເດ້ ເຂົ້າຂ້ອຍອອກແລ້ວ ນີ້ພີ່ນ້ອງ ຕົ້ນເຂົ້າຂ້ອຍ ຂຽວໆນ້ອຍໆ. ອັນຖືກໃຈເດ້ ຄັນເຮົາອັນຂັງໄວ້ນັ້ນ ມີແຕ່ຢາກນອນ ຖ້າເຮົາອອກມາຊີ້ນີ້ ໝົດມື້ກໍເລາະຢູ່ນີ້ແຫຼະພີ່ນ້ອງ. ວ້າ ໂຕຈະແມ່ນອັນ ເປັນຕາແພງຄັກພີ່ນ້ອງ ຂ້ອຍກໍບໍ່ເຄີຍລ້ຽງເຫັນຈັກເທື່ອ. ເບິ່ງ ເຂົ້າຂ້ອຍ ຢູ່ທາງນັ້ນກໍຊິມີໄຮ່ໜຶ່ງ ຢູ່ທາງນັ້ນກໍຊິມີ ພຸ້ນແຫຼະພີ່ນ້ອງ ແປ້ນຈັງປາງໄປ ຝົນບໍ່ຕົກຊ່ວງນີ້ພີ່ນ້ອງ. ໂອ້ຍ ຊິໄດ້ກິນເຂົ້າບໍ່ປີນີ້ ກະໂພດກະໂພ. ເອົາລະພີ່ນ້ອງ ສຳລັບຄລິບນີ້ກໍຂໍຈົບຄລິບລົງພຽງເທົ່ານີ້ ກໍຂໍຂອບບຸນຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມເດີພີ່ນ້ອງ. ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບ.